າຍດີທຸກຄົນ, ມື້ນີ້ຊິມາເຮັດຂອງກິນ. ວັດຖຸດິບຈະມີຊີ້ນໝູ ແລ້ວກະຂີງ, ຫົວຜັກທຽມ ແລ້ວກະມີໝາກຜັກ. ໃສ່ແປ້ງນົວ ເກືອ. ຂັ້ນຕອນຕໍ່ໄປຊິໃສ່ໝາກຜັກ. ເຮົາຊິມາປ່ຽນໃສ່ໝໍ້ແກງໃຫ້ໝົດຫຼາຍ. ເຮົາຊິມາເທນ້ຳອີກ. ຕອນນີ້ຊິໃສ່ປາແດກ. ໃສ່ນ້ຳປາແດກ. ຊິມາໃສ່ຫອມໃບຜັກບົວ ປິດທ້າຍດ້ວຍໃບຜັກບົວ. ໃສ່ຫອມເລີຍ. ຫອມໝາກຜັກໃສ່ໝູ. ກຸ້ງ.